ກະສະບາຍດີເນາະພີ່ນ້ອງ, ສຳລັບຄລິບນີ້ເຮົາກະຊິພາພີ່ນ້ອງມາເບິ່ງຫຼຽນ ຄືໃນຊ່ວງຕອນແລງຂອງວັນນີ້ເນາະ ເຮົາຊິອອກໄປຮ້ານຄ້າ ເຮົາກະຍ່າງໄປເອົາລົດຖີບເຮົາແຫຼະ ໃກ້ໆໝ່ອງເຮົາຈອດລົດຖີບໄວ້ຫັ້ນແຫຼະ. ປົກກະຕິເຮົາກະເຂົ້າອອກໝ່ອງຫັ້ນດຸຢູ່ດອກ ແຕ່ວ່າມັນກະບໍ່ເຫັນຫັ້ນນະ ຫຼືວ່າເຮົາບໍ່ໄດ້ສັງເກດເນາະ. ແຕ່ມື້ວານນີ້ ມື້ຊືນນີ້ຝົນຕົກແຮງເນາະ ກະອາດຊິມີນ້ຳກັດເຊາະໝ່ອງຫັ້ນເນາະ ກະເຮັດໃຫ້ຫຼຽນຂອງພໍ່ແມ່ຄູບາອາຈານເພິ່ນໄດ້ໂຜ່ພົ້ນຂຶ້ນມາຈາກພື້ນດິນເນາະ ຫຼືວ່າດິນທີ່ຖົມເພິ່ນໄວ້ຖືກກັດເຊາະໄປຫັ້ນນະ ເຮົາກະເລີຍໄດ້ເຫັນຂອບຫຼຽນເພິ່ນຈັກໜ່ອຍ ເຮົາກະເລີຍເກັບຂຶ້ນມາ ເຫັນທີແລກນຶກວ່າ ຄິດວ່າເປັນຫຼຽນເງິນລຸ້ນເກົ່າຫັ້ນນະ ແຕ່ວ່າມັນມີລັກສະນະແບບວ່າອອກຍາວໆຈັກໜ່ອຍ ເພາະວ່າຖ້າເປັນເງິນມັນຊິເປັນກົມໆມົນໆເນາະ ເປັນວົງມົນ. ອັນນີ້ເປັນດ້ານໜ້າເນາະຂອງເພິ່ນ ດຽວເຮົາຊິພິກໃຫ້ເບິ່ງດ້ານຫຼັງ ຄືຊິ ກະເບິ່ງຈາກລັກສະນະແລ້ວກະໜ້າຊິເກົ່າແກ່ຫັ້ນແຫຼະ ສ້າງໄວ້ຕັ້ງແຕ່ດົນແລ້ວ ຫຼືວ່າອາດຊິເກີດຈາກວັດສະດຸໃນການຫຼໍ່ຂອງເພິ່ນເນາະ ຢູ່ ຖືກຖົມໄວ້ໃນດິນຫັ້ນແຫຼະ ຄັນແມ່ນເຫຼັກກະຊິເຂົ້າໝ້ຽງເຂົ້າອັນນັ້ນແຫຼະ ເຂົ້າສະໜິມ ແຕ່ວ່ານີ້ມັນເປັນລັກສະນະແບບທອງຫັ້ນນະ ເພິ່ນອາດຊິສ້າງດ້ວຍທອງເຫຼືອງທອງແດງບໍ ເຮົາກະບໍ່ມີຄວາມຮູ້ເລື່ອງທອງເຫຼືອງທອງແດງເນາະ. ນີ້ຮູບ ຂໍອະນຸຍາດເອີ້ນວ່າອາຈານເນາະ ກະຊິປະມານນີ້ເນາະ. ເຮົາກະບໍ່ເຄີຍຮູ້ ບໍ່ເຄີຍເຫັນພະອາຈານເພິ່ນເນາະ ຊື່ສຽງຮຽງນາມເຮົາກະບໍ່ເຄີຍໄດ້ຍິນຫັ້ນນະ ກະໜ້າຊິເປັນລຸ້ນເກົ່າຫັ້ນແຫຼະ ແກ່ ເທົ່າທີ່ເຮົາອ່ານເບິ່ງແລ້ວກະ ເພິ່ນຂຽນເປັນໄອ້ນີ້ ອັກສອນທຳໂບລານ ຫຼືວ່າໜັງສືທຳຫັ້ນແຫຼະ ໜັງສືທີ່ເພິ່ນຂຽນແບບໃບລານຫັ້ນນະ ເຮົາກະອ່ານໄດ້ພໍປະມານໜຶ່ງເນາະ ບໍ່ເກັ່ງ ບໍ່ລະອຽດ ບາງອັນກະອ່ານໄດ້ ບາງອັນກະອ່ານບໍ່ໄດ້. ອັນນີ້ມັນ ເຫັນໃນກ້ອງນີ້ມັນບໍ່ແຈ້ງດອກ ຂະໜາດເບິ່ງຕາເປົ່າກະຍັງບໍ່ອັນນັ້ນເລີຍ ເພາະວ່າໂຕໜັງສືມັນນ້ອຍຫັ້ນນະ. ເທົ່າທີ່ເຮົາອ່ານເບິ່ງກະຂໍອະນຸຍາດບາດຄຳນຳພໍ່ແມ່ຄູບາອາຈານເພິ່ນເນາະ ຖ້າວ່າອ່ານຜິດປະການໃດກະກາບຂໍໂທດຂໍອະໄພເດີຂ້ານ້ອຍເດີ ທາງພໍ່ແມ່ຄູບາອາຈານ ຊື່ສຽງຮຽງນາມຂອງເພິ່ນເນາະ ກະເພິ່ນຂຽນໄວ້ໜ້າຫຼຽນວ່າ ພະອາຈານໃຫຍ່ ມະຫາບົວຄຳ ປະລິ ຈັກອີ່ຫຍັງນີ້ແຫຼະ ປະມານນີ້ແຫຼະ ບົວຄຳ ສາລີປຸດໂຕນີ້ແຫຼະ ປະມານນີ້ ສາລີປຸດໂຕນີ້ແຫຼະ. ຖ້າອ່ານຜິດປະການໃດກະຂໍໂທດຂໍອະໄພເດີຂ້ານ້ອຍເດີ. ແຕ່ວ່າໂຕວ່າພະອາຈານໃຫຍ່ນີ້ ມະຫາບົວຄຳນີ້ ຄ່ອນຂ້າງຊິໝັ້ນໃຈເນາະ ຄິດວ່າອ່ານຖືກ ແຕ່ວ່ານາມສະກຸນນີ້ບໍ່ແນ່ໃຈເດີພີ່ນ້ອງເດີ ເພາະວ່າມັນບໍ່ແຈ້ງ ມັນນ້ອຍຫັ້ນນະ ອັກສອນມັນນ້ອຍ. ດ້ານຫຼັງກະເກົ່າ ມັນອັນນັ້ນ ຈົນເກືອບຊິລຶບ ເພາະວ່າມັນຝັງດິນຫັ້ນນະ ບໍ່ຮູ້ວ່າຈັກປີ ກະຫາເບິ່ງວ່າເພິ່ນຊິໃສ່ປີ ພ.ສ. ໃນການສ້າງຫຼຽນນີ້ກະບໍ່ເຫັນເນາະ ມີແຕ່ຮູບອີ່ຫຍັງ ຍັນອີ່ຫຍັງຂ້າງຫຼັງນີ້ ອັກຂະລະຍັນຂອງເພິ່ນນີ້ກະຍັງບໍ່ແຈ້ງນະ. ກະຄັນຜູ້ໃດຮູ້ຈັກເພິ່ນກະຢ່າລືມຄອມເມັນແດ່ເດີພີ່ນ້ອງເດີ ບອກແດ່ເພິ່ນຢູ່ບ້ານໃດເມືອງໃດ. ພະອາຈານໃຫຍ່ມະຫາບົວຄຳ ສາລີປຸດໂຕ ປະມານນີ້ແຫຼະ ຖ້າອ່ານບໍ່ຜິດເນາະ. ບໍ່ຮູ້ບໍ່ຊາບປີ ພ.ສ. ຄ.ສ. ໃນການສ້າງຫຼຽນລຸ້ນນີ້ເນາະ. ເຮົາກະເກັບຂຶ້ນມາ ແລ້ວກະຍົກຂຶ້ນເໜືອຫົວເນາະ ກະຊິເກັບໄວ້ເນາະ ເປັນພາບພໍ່ແມ່ຄູບາອາຈານເນາະ ພະສົງສາວົກຂອງພະສຳມາສຳພຸດທະເຈົ້າ ຜູ້ທີ່ເພິ່ນສະຫຼະອອກຈາກໂລກເພື່ອເດີນຕາມທາງແຫ່ງສາຍທຳເພື່ອຄວາມຫຼຸດພົ້ນເນາະ. ພະສົງຄືເພິ່ນວ່າຫັ້ນແຫຼະ ເປັນດັ່ງເນື້ອນາບຸນຂອງໂລກເນາະ ບໍ່ມີນາບຸນອື່ນຍິ່ງກວ່າເນາະ. ເຮົາກະເຄົາລົບນອບນ້ອມດ້ວຍຄວາມສັດທາເນາະ ໃນພະລັດຕະນະໄຕ ກະຄືພະພຸດ ພະທຳ ພະສົງເນາະ. ເຮົາກະຊິເກັບຮູບເພິ່ນໄວ້ເນາະ ທີ່ຖ່າຍລົງນີ້ບໍ່ໄດ້ມີເຈດຕະນາທີ່ວ່າຊິປ່ອຍ ຫຼືວ່າຢາກຂາຍ ຢາກອັນນັ້ນຢາກອັນນີ້ເດີ ຂ້ານ້ອຍເດີ. ໂພສລົງມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ ຂ້າງຫຼຽນກະຊິປະມານນີ້ ດ້ານຫຼັງກະຊິປະມານນີ້ແຫຼະພີ່ນ້ອງ. ບໍ່ແຈ້ງແດ່ ຫຼືອາດຊິເປັນນຳກ້ອງເຮົາບໍ່ ມັນບໍ່ນິ່ງ. ເອົາ ຈັ່ງໃດກະຝາກພີ່ນ້ອງເນາະ ທີ່ວ່າຜ່ານເຂົ້າມາຮັບຊົມຄລິບວິດີໂອນີ້ເນາະ ຝາກກົດໄລ້ກົດແຊແດ່ເດີພີ່ນ້ອງເດີ. ຜູ້ໃດທີ່ຍັງບໍ່ທັນກົດຕິດຕາມຊ່ອງໃຫ້ເຮົາກະຢ່າລືມ ຢ່າລືມເດີພີ່ນ້ອງເດີ ກົດຕິດຕາມຊ່ອງໃຫ້ເຮົາ ຊ່ອງຂອງເຮົາຊິໄດ້ຈະເລີນເຕີບໂຕຍິ່ງໃຫຍ່ຂຶ້ນໄປເນາະ. ການສ້າງຊ່ອງຢູທູບນີ້ບໍ່ວ່າຊິທາງໃດກໍແລ້ວແຕ່ເນາະ ບໍ່ວ່າຊິສ້າງໄປໃນທາງໃດກໍຕາມເນາະ ທາງດີຫຼືທາງຊົ່ວກໍຕາມເນາະ ຖ້າບໍ່ມີເອັຟຊີ ບໍ່ມີພີ່ນ້ອງຜູ້ຕິດຕາມ ຜູ້ເບິ່ງຜູ້ຊົມ ກະເປັນໄປບໍ່ໄດ້ເນາະ ທີ່ວ່າຊ່ອງນັ້ນທີ່ຊິຈະເລີນເຕີບໂຕເນາະ. ຊ່ອງເຮົາກະບໍ່ຈັດວ່າດີວ່າຊົ່ວເນາະ ເຮັດເປັນຊ່ອງທົ່ວໆໄປເນາະ. ກະບໍ່ແມ່ນຊ່ອງທີ່ວ່າດີເລີດປະເສີດກວ່າຊ່ອງອື່ນໆດອກ ກຳລັງສ້າງໃໝ່ ຜູ້ຕິດຕາມກະຍັງບໍ່ທັນໄດ້ຫຼາຍປານໃດ ຍອດຮັບຊົມກະຍັງບໍ່ຜ່ານ ກຳລັງເລີ່ມສ້າງ ຈັ່ງໃດກະຝາກແດ່ເດີພີ່ນ້ອງເດີ. ກະສຳລັບຄລິບນີ້ກະພາພີ່ນ້ອງມາເບິ່ງຫຼຽນຂອງພໍ່ແມ່ຄູບາອາຈານຫັ້ນແຫຼະ ຫຼືວ່າພະພິກຂຸສົງ ສາວົກຂອງພະສຳມາສຳພຸດທະເຈົ້າເນາະ ທີ່ເພິ່ນເອົາມາສ້າງ ເອົາຮູບເພິ່ນມາໄວ້ໃນຫຼຽນ ໄວ້ຕິດຕົວຫັ້ນນະ ເພື່ອເປັນທີ່ລະລຶກນຶກເຖິງເນາະ ພໍ່ແມ່ຄູບາອາຈານເນາະ. ກະບໍ່ຮູ້ວ່າເພິ່ນຢູ່ບ້ານໃດເມືອງໃດເນາະ ກະຫາກະເຄີຍຮູ້ເຄີຍເຫັນເພິ່ນຫັ້ນແຫຼະ ໃນຫຼຽນນີ້ແຫຼະ. ດຽວເຮົາກະຊິລອງຫາຄົ້ນເບິ່ງໃນຢູທູບ ໃນກູເກີນເນາະ ວ່າມີຮູບຂອງເພິ່ນ ປະຫວັດຂອງເພິ່ນບໍ່ ເລື່ອງລາວຂອງເພິ່ນບໍ່ ທີ່ວ່າເພິ່ນເອົາລົງໄວ້ເນາະ. ຄັນໄດ້ຮູ້ແລ້ວ ເຮົາກະຊິເອົາມາເວົ້າໃຫ້ສູ່ພີ່ນ້ອງຟັງບາງເທື່ອເດີພີ່ນ້ອງເດີ ຖ້າມີໂອກາດ. ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ເອົາໄວ້ພໍ້ກັນໃໝ່ຄລິບໜ້າ. ກະຢ່າລືມກົດໄລກົດແຊ ແລ້ວກະກົດຕິດຕາມໃຫ້ຊ່ອງຄົນຄົ້ນທຳໄດ້ເດີພີ່ນ້ອງເດີ. ຂໍໃຫ້ພີ່ນ້ອງມີແຕ່ຄວາມສຸກກາຍສະບາຍໃຈ ໂຊກດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ສຸຂະພາບແຂງແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.